ມື້ນີ້ກໍໄດ້ພາກັນອອກມາປັ່ນລົດຖີບຫຼິ້ນ ຫຼາຍເດືອນເຕີບແລ້ວບໍ່ໄດ້ພາກັນປັ່ນລົດຖີບ. ມື້ນີ້ກໍອາກາດດີ ເລີ່ມສະຕາດແຕ່ເຮືອນ ຂີ່ມາທາງເສັ້ນສອງເລນ ຂີ່ມາຈົນສຸດເລີຍໂຄ້ງເດີ່ນຍົນເກົ່າ. ດົນໆກໍຊວນກັນອອກກຳລັງກາຍເທື່ອໜຶ່ງ ເພື່ອຊິມາໄດ້ກໍບໍ່ງ່າຍ. ຕອນນີ້ພາກັນຈອດຢູ່ບ່ອນໄຟແດງ ສີ່ແຍກຊິຂຶ້ນໂພນສະຫວັນ ຂີ່ໄປສາມຄັນເນາະ ຂ້ອຍຊ້ອນນ້ອງຈີຈີ ດຽວຊິພາກັນລ້ຽວຊ້າຍ. ເບິ່ງສະພາບຂ້ອຍປັ່ນ ເກີບແຕະ ສົ້ງຂາສັ້ນ ເບິ່ງສະພາບຄົນຊິມາອອກກຳລັງກາຍ ເຫັນກໍຢາກຫົວຕົວເອງ. ພາກັນປັ່ນມາຮອດເສັ້ນຫຼັງໂຮງໝໍ ພາກັນປັ່ນໄປຈົນສຸດເລີຍ ຮອດໂຄ້ງເລີຍ. ງາມຫຼາຍວິວແຖວນີ້ ແຄມຂອງແນມເຫັນນັ້ນທາງຝັ່ງໄທ. ຮອດແຄມຂອງແລ້ວ ຕອນນີ້ຄົນກໍມາອອກກຳລັງກາຍຫຼາຍແຮງເລີຍ ທັງແລ່ນ ທັງຍ່າງ ແລະ ທັງຂີ່ລົດຖີບອອກກຳລັງກາຍ. ຮູ້ສຶກວ່າເມື່ອຍຂາແຮງເລີຍ ເປັນນຳຊ້ອນນ້ອງຈີຈີບໍ່ ຫຼືວ່າບໍ່ຄ່ອຍໄດ້ປັ່ນດົນ. ຫຼັງຈາກນັ້ນກໍພາກັນມາພັກກິນນ້ຳຢູ່ແຖວອັນຕົວເມືອງເກົ່າ ເບິ່ງເຮືອນເບິ່ງຊານເຂົານຳ ງຽບເນາະແຖວນີ້ ສະຫງົບດີ. ຫຼັງຈາກພັກເມື່ອຍແລ້ວກໍພາກັນປັ່ນຕໍ່ມາແຖວເດີ່ນບ້ານເກົ່າ ພາກັນເລາະມາແຖວເສັ້ນນາແກ. ມື້ນີ້ພາກັນປັ່ນໄກເຕີບ ໄດ້ລະ 15 ຫຼັກ ອ້ອມຕົວເມືອງເລີຍ. ຊິພາກັນໄປລ້ຽວຢູ່ຕະຫຼາດໃຫຍ່ ອອກເສັ້ນສອງເລນແລ້ວກັບເລີຍ. ບາຍບາຍ.